ຕອນນີ້ກຣາຟທອງຄຳກຳລັງເປັນເທຣນຂາລົງງາມໆເນາະ ແດງໆເລີຍ. ດຽວເຮົາຈະມາເທຣດສ້າງກຳໄລເນາະ. ຕອນນີ້ງົບເຮົາຢູ່ທີ່ 200 ຫຼຽນເນາະ ປະມານ 4 ລ້ານປາຍເນາະ 4 ລ້ານປາຍ. ມາ ດຽວເຮົາມາເບິ່ງກັນ ກຣາຟທອງຄຳເນາະ ເທຣດຕາມເທັກນິກເກົ່າເທັກນິກເດີມເນາະ ຈະເກັບຢູ່ທີ່ 20 ຫຼຽນເນາະ 10% ຂອງຕົ້ນທຶນເນາະ. ມາ ປັບຢູ່ທີ່ 5 ຫຼຽນເລີຍເນາະ. ເທັກນິກເຮົາຊີ້ລົງມາເນາະ ຈັດຊື້ຂຶ້ນໄປ ຊື້ຂຶ້ນໄປເລີຍເນາະ. ມາເບິ່ງກັນວ່າເຮົາຊິເປັນການສວນເທຣນບໍ່ ໃນການເຂົ້າເທຣດໃນຮອບນີ້ເນາະ. ເຮົາກໍຈອບຕະຫຼາດມາຕັ້ງແຕ່ໂຊນນີ້ເລີຍເນາະ ໂຊນເທິງເລີຍເນາະ ແຕ່ວ່າບໍ່ໄດ້ເຂົ້າອໍເດີເນາະ. ດຽວມາເບິ່ງກັນນະ ຈະຂຶ້ນຂຽວໃຫ້ເຮົາໄດ້ບໍ່? ຍໍໄດ້ບໍ່? 10 ວິສຸດທ້າຍ ຂຶ້ນມາແລ້ວ ເຫັນບໍ່? ສະແດງວ່າເທັກນິກເຮົາໄດ້ຜົນເນາະ. ສາມ ສອງ ໜຶ່ງ ໂອເຄ ຍິງໄດ້ງາມໆເນາະ. ກຳໄລຢູ່ທີ່ 4.75 ເນາະ. ມາ ໄປກັນຕໍ່ເນາະ. ເອົາກຳໄລໄປເລີຍ 4.75 ເນາະ. ເມື່ອເຮົາເສຍ ເຮົາຈະເສຍບໍ່ເບິດເນາະ. ຖ້າວ່າໄປຫາສ່ຳເກົ່ານີ້ເສຍເກີນແນ່ນອນເນາະ ເພາະວ່າເສຍ 100% ກຳໄລ 95% ເນາະ. ມາ ອໍເດີນີ້ຊື້ອີກບາດໜຶ່ງເນາະ. ສາເຫດທີ່ຊື້ກໍເຫັນບໍ່ ເທັກນິກນີ້ເນາະ ເທັກນິກມັນຊີ້ລົງມາ ເຫັນບໍ່ Balance of Power ເນາະ. ເທັກນິກທີ່ຂ້ອຍນຳໃຊ້ ເທັກນິກເກົ່າເທັກນິກເດີມເລີຍເນາະ. ວ່າເຂົ້າໃຈແຕ່ເທັກນິກນີ້ເນາະ ເທັກນິກອື່ນບໍ່ຄ່ອຍເຂົ້າໃຈປານໃດ. ມາ ຖ້າວ່າສະຫຼັບນີ້ເທັກນິກເຮົາເຂົ້າງາມໆເລີຍເນາະ. ຈັ່ງໃດກໍມາລຸ້ນເບິ່ງນຳກັນເນາະ ວິນາທີສຸດທ້າຍເນາະ ວ່າທາມເຟຣມ 30 ວິນີ້ເນາະ ມັນຕ້ອງເບິດເວລາກ່ອນຈຶ່ງຈະຮູ້ຜົນເນາະ. 10 ວິສຸດທ້າຍ ຫ້າ ສີ່ ສາມ ສອງ ປັບ ປູ້ ລົງມາແດງເນາະ ລົງມາແດງຊ້ຳ. ບໍ່ເປັນຫຍັງ ໃນເວລາຄູນເງິນເນາະ ຄູນເງິນເປັນ ເຮົາພາດກະຄູນເງິນເປັນ 11 ເລີຍກໍໄດ້ເນາະ 11 ໄວ້ ຄູນເງິນ 11 ເລີຍ. ເປົ້າເຮົາຢູ່ທີ່ 20 ຫຼຽນເນາະ 20 ຫຼຽນ. ຖ້າວ່າຄູນເງິນໄດ້ນີ້ ພາດບໍ່ເກີນງົບຂອງເຮົານີ້ແນ່ນອນເນາະ ກຳໄລແນ່ນອນເນາະ. ມາ ເທັກນິກເຮົາຊີ້ຂຶ້ນມາເນາະ ຈັດຂາຍລົງມາ ຂາຍເລີຍ ຂາຍເລີຍ ອໍເດີນີ້. ແຮງຂາຍດັນລົງມາຢູ່ເນາະ. ລົງຕໍ່ຍາວເລີຍໄດ້ບໍ່? ຈັ່ງໃດ ຈັ່ງໃດ ກຣາຟບໍ່ຄ່ອຍງາມເນາະ ກຣາຟບໍ່ຄ່ອຍງາມນະ. ມາ ລົງມາແດງໄດ້ບໍ່? ຖ້າວ່າບໍ່ລົງແດງນີ້ໄດ້ຄູນເງິນອີກເດ້. ດັນລົງມາແບບນີ້ລະ ຄັກສຸດ ສອງ ໜຶ່ງ ນີ້ ປິດໄມ້ຄູນເງິນກໍເອົາເນາະ. ຈັງຫວະນີ້ກຳໄລມາ 10.45 ແລ້ວເນາະ. ມາ ເປົ້າເຮົາຢູ່ທີ່ 20 ຫຼຽນເນາະ 20 ຫຼຽນ. ໄປກັນຕໍ່ ເດີນທີ 5 ເນາະ 5.45 ເນາະ ປາຍມັນເນາະ. ມາ ຕໍ່ເດີນ 5 ມັນຊິບໍ່ໄດ້ກຳໄລ 5 ເນາະ. ອໍເດີນີ້ຂາຍເລີຍ ເທັກນິກເຮົາຊີ້ຂຶ້ນໄປເນາະ ຈັດຂາຍລົງມາ. ມາ ມາລຸ້ນເບິ່ງນຳກັນ ຈະສະຫຼັບລົງມາແດງໃຫ້ເຮົາໄດ້ບໍ່? ເປັນເທຣນຂາລົງງາມໆເນາະ. ອາດຈະປັບໂຕຂຶ້ນໄປເລີຍບໍ່ ຫຼືຈະລົງມາແດງໃຫ້ເຮົາເນາະ? ມາຕັດສິນກັນວິນາທີສຸດທ້າຍເນາະ. ຕອນນີ້ຍັງມີໂອກາດຢູ່ເນາະ ເວລາຍັງຫຼາຍຢູ່ 10 ວິສຸດທ້າຍ. ຈັ່ງໃດ ຍໍແລ້ວ ຫ້າ ສອງ ປັບ ໂອ້ຍ ປິດຂຽວຊ້ຳເນາະ. ຄູນເງິນເນາະ ຄູນເງິນຄືເກົ່າ 11 ເນາະ. ມາ ປິ່ນໄມ້ຄູນເງິນກໍເອົາເນາະ. ຖ້າພາດບໍ່ເກີນສີ່ຫ້າໄມ້ນີ້ກຳໄລແນ່ນອນເນາະ. ມັນຍັງພາດບໍ່ເກີນໜຶ່ງໄມ້ຕິດຊ້ຳເນາະ. ມາ ອໍເດີນີ້ເທັກນິກເຮົາຊີ້ລົງໄປເນາະ ຈັດຊື້ເລີຍ ຊື້ເລີຍ ຊື້ເລີຍ. ມາລຸ້ນເບິ່ງນຳກັນ ຈະສະຫຼັບຂຽວງາມໆໃຫ້ເຮົາໄດ້ບໍ່ ຫຼືວ່າຈະອອກເປັນຄູ່ເນາະ? ຖ້າເປັນຄູ່ນີ້ໂອກາດແຈບສູງເລີຍ. ສະຫຼັບຂຶ້ນໄປແລ້ວ ມາ ໝັ້ນໃຈເລີຍອໍເດີນີ້. ດຽວກ່ອນ ພໍໝັ້ນໃຈເນາະ. ລຸ້ນກັນວິນາທີສຸດທ້າຍ ຖ້າມັນບໍ່ດີດນີ້ແນ່ນອນເນາະ ງາມໆ. ແຕ່ຖ້າມັນດີດນີ້ກໍຕ້ອງຄູນເງິນອີກຕາມເຄີຍເນາະ. 5 ວິສຸດທ້າຍ ສາມ ສອງ ໜຶ່ງ ນີ້ ກຳໄລມາ 15 ແລ້ວເນາະ. ມາ ອີກອໍເດີໜຶ່ງ ມາ ທີ່ຈິງກໍບໍ່ຈຳເປັນຕ້ອງອອກທຸກອໍເດີກໍໄດ້ເນາະ ແຕ່ວ່າຊ່ວງທີ່ເຮົາເຂົ້ານີ້ຖືວ່າເຂົ້າໄດ້ຢູ່ເນາະ ພາດບໍ່ຫຼາຍໄມ້. ຖ້າວ່າພາດສາມສີ່ໄມ້ນີ້ກໍຈະລໍຖ້າຈັງຫວະກ່ອນເນາະ. ມາ ອໍເດີນີ້ເທັກນິກເຮົາຊີ້ລົງມາເນາະ ສາມຂຽວຈັດໄປ ຊື້ເລີຍ. ວິນໄມ້ນີ້ກໍຕາມເປົ້າແລ້ວເນາະ. ມາ ຈັ່ງໃດ? ໂອ້ ຢາກຍໍຢູ່ເນາະ. ຂຶ້ນອີກ ຂຶ້ນອີກ. ໂອ້ ອັນຕະລາຍອໍເດີນີ້. ອໍ ລົງມາຍາວເລີຍເນາະ. ຕຽມຄູນເງິນເລີຍຈັງຫວະນີ້. ຕຽມຄູນເງິນເລີຍ. ໂອ້ ຍໍແລ້ວ. ໂອກາດຂອງເຮົາມີຢູ່. ຂຶ້ນອີກໄດ້ບໍ່? ອີກໄດ້ບໍ່? ໜ້ອຍໜຶ່ງ ສາມ ປັບ. ໂອ້ ບໍ່ປັບຊ້ຳ. ມາ ເຮົາຄູນເງິນເນາະ ຄູນເງິນ ຄູນເງິນ. ມາ ຈະຫຼິ້ນຄູ່ບໍ່? ເທັກນິກເຮົາຊີ້ລົງມາເນາະ ຊີ້ລົງມານີ້ຊື້ເລີຍ ບໍ່ລົມຍາວເນາະ ຈັດຊື້ຂຶ້ນໄປ. ມາ ວິນໄມ້ໃດໄມ້ໜຶ່ງກະໜ້າຈະຕາມເປົ້າແລ້ວເນາະ ວ່າເຮົາເນັ້ນບໍລິຫານຕົ້ນທຶນ. ພາດໄມ້ໃດເຮົາຄູນເງິນນະ ວິນມາເຮົາກະເດີນເງິນສະເໝີ ຫຼືວ່າເອົາກຳໄລໄປເນາະ. ບໍລິຫານຄວາມສ່ຽງໃຫ້ໄດ້ສູງສຸດເນາະ. ງົບເຮົາຫຼາຍເນາະ ເທຣດເກັບກຳໄລ 10% ເນາະ 200 ເກັບ 20 ເນາະ. ມາ ຈະຂຶ້ນມາຫຍອກ ຫຼືວ່າຈະຂຶ້ນມາວິນ ອໍເດີນີ້ ຈັ່ງໃດ? ໂອ້ ຂຽວກ່ອນ ຂຽວກ່ອນ. ມາ ໜ້າຈະວິນງາມໆແລ້ວລະ ອໍເດີນີ້ ສາມ ສອງ ປັບ. ໂອເຄ ວິນ ກຳໄລມາ 21.4 ເນາະ ງາມໆ ເຫັນບໍ່? ຕາມເປົ້າເນາະ ຕາມເປົ້ານີ້ເຮົາຕ້ອງຢຸດເລີຍເນາະ ເພາະວ່າເຮົາຕັ້ງເປົ້າວາງແຜນມາແບບນີ້ເນາະ. ຈັດໄປ ອອກໄປຢູ່ທີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດອໍເດີເນາະ. ແປດອໍເດີນີ້ພາດບໍ່ເກີນໜຶ່ງໄມ້ຕິດຊະເນາະ ພາດແລ້ວກໍວິນເນາະ ພາດແລ້ວກໍວິນ ພາດແລ້ວກໍວິນ ເຫັນບໍ່? ວິນສູງສຸດກໍສອງໄມ້ເນາະ ສອງໄມ້ຕິດ ເຫັນບໍ່? ການບໍລິຫານຕົ້ນທຶນເນາະ ບໍລິຫານໄດ້ກໍກຳໄລເນາະ ວິນໄມ້ຄູນເງິນໄມ້ທີສອງ ຈັດໄປ. ຖືວ່າໂອເຄແລ້ວເນາະ ສຳລັບການສ້າງກຳໄລໃນຮອບນີ້ ງົບ 200 ເນາະ ເກັບກຳໄລ 20 ຫຼຽນເນາະ 10% ຂອງຕົ້ນທຶນເນາະ ຈັດໄປ. 4 ລ້ານກໍກຳໄລ 4 ແສນເນາະ ກວ່າ 10% ເນາະ. ໂອເຄ ສຳລັບການເທຣດນີ້ກໍເທຣດໃຫ້ເບິ່ງເປັນກໍລະນີສຶກສາເນາະ ໃຜທີ່ຢາກລົງທຶນທາງດ້ານນີ້ ຍິນດີໃຫ້ຄຳແນະນຳ. ໃຜທີ່ບໍ່ຢາກລົງທຶນ ຫຼືວ່າບໍ່ສົນໃຈ ບໍ່ເປັນຫຍັງເນາະ ຂ້ອຍຍິນດີໃຫ້ຄຳປຶກສາສຳລັບຄົນທີ່ຢາກຮຽນຮູ້ແທ້ໆເນາະ ຢາກສຶກສາແທ້ໆ. ໃຜທີ່ບໍ່ສົນໃຈ ບໍ່ເປັນຫຍັງເນາະ ບໍ່ໄດ້ຊັກຊວນຜູ້ໃດໃຫ້ມາເທຣດນຳຢູ່ແລ້ວເນາະ. ການເທຣດນີ້ມີໄດ້ມີເສຍເນາະ ຄວາມສ່ຽງມັນສູງ ຜົນຕອບຮັບມັນສູງເນາະ. ໃຜທີ່ຢາກຫາເງິນທາງດ້ານນີ້ກໍຍິນດີເນາະ ໃຜທີ່ບໍ່ສົນໃຈ ບໍ່ເປັນຫຍັງ ເລື່ອນຜ່ານໄປ. ສຳລັບຄລິບນີ້ຂໍຂອບໃຈ.